ໃນວັນທີ 4 ກໍລະກົດ 2026 ທີ່ໂຮງແຮມອາມາລີ ແຂວງວຽງຈັນ, ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໄດ້ດຳເນີນກອງປະຊຸມການຈັດຊື້ຈັດຈ້າງທີ່ຄຳນຶງເຖິງບົດບາດຍິງຊາຍ ໂດຍການເປັນປະທານຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານນາງ ມາຕິນ ເທີເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳ ສປປ ລາວ. ໃນກອງປະຊຸມ, ທ່ານ ອຸຕະແກ້ວ ແກ້ວດວງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ໃຫ້ຮູ້ວ່າ ການປັບປຸງເນື້ອໃນສຳຄັນຕົ້ນຕໍຂອງຮ່າງກົດໝາຍສະບັບນີ້ ທີ່ຕິດພັນກັບວຽກງານບົດບາດຍິງຊາຍ ເປັນຕົ້ນແມ່ນການປັບປຸງການຈັດໝວດ, ມາດຕາ, ການອະທິບາຍຄຳສັບ, ການເຊື່ອມສານທັດສະນະບົດບາດຍິງຊາຍ ແລະ ໄດ້ກຳນົດຫຼັກການເພີ່ມເຕີມ ຄືຮັບປະກັນການເຊື່ອມສານທັດສະນະບົດບາດຍິງຊາຍ ເຂົ້າໃນວຽກງານຈັດຊື້ຈັດຈ້າງດ້ວຍທຶນຂອງລັດ ສະບັບປັບປຸງ, ຍົກສູງບຸລິມະສິດໃຫ້ແກ່ບົດບາດແມ່ຍິງ, ມາດຕະຖານ ແລະ ເງື່ອນໄຂການຄັດເລືອກ ທີ່ກໍ່ໃຫ້ເກີດການຈຳກັດສິດທິໂດຍທາງອ້ອມຂອງແມ່ຍິງ, ການເກັບກຳ ແລະ ລາຍງານແຍກເພດຍິງຊາຍ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນເນັ້ນໜັກຕື່ມວ່າ ການສົ່ງເສີມບົດບາດຍິງຊາຍ ບໍ່ພຽງແຕ່ຈະຮັບປະກັນຄວາມສະເໝີພາບເທົ່ານັ້ນ, ແຕ່ຫາກເປັນການກະຕຸກຊຸກຍູ້ການມີສ່ວນຮ່ວມຂອງເພດຍິງ ເຂົ້າໃນລະບົບການຈັດຊື້ຈັດຈ້າງ ແລະ ຈະຊ່ວຍສ້າງມູນຄ່າໃນລະບົບເສດຖະກິດ ກໍຄື GDP ຂອງປະເທດ, ພ້ອມທັງເນັ້ນໃຫ້ຂະແໜງການທີ່ກ່ຽວຂ້ອງ ຈົ່ງນຳເອົາບົດຮຽນ, ຄວາມຮັບຮູ້, ຄວາມເຂົ້າໃຈຈາກກອງປະຊຸມໃນຄັ້ງນີ້ ໄປຜັນຂະຫຍາຍ ແລະ ປັບປຸງຮ່າງກົດໝາຍດັ່ງກ່າວ, ລວມເຖິງການກຳນົດນະໂຍບາຍ, ມາດຕະການ, ແຜນການ ແລະ ນິຕິກຳອື່ນໆ ທີ່ຄຳນຶງເຖິງບົດບາດຍິງຊາຍໃຫ້ກວ້າງຂວາງ ແລະ ຈັດຕັ້ງປະຕິບັດຢ່າງມີປະສິດທິພາບ.